ພໍໄດ້ກິນຢູ່ເດີ. ຖ່າຍສະບາຍດີພີ່ນ້ອງ ມາກ້ານປູມື້ນີ້ ໃຫ້ພານໃຫຍ່ເພິ່ນມັດເຫຍື່ອກ່ອນ ແລ້ວຈັ່ງຈະເອົາໄປອ້ອຍປູເບິ່ງ ວ່າມັນຊິໝານບໍ່. ແນ່ນອນ. ນີ້ ທຳມະຊາດໄດ້ຢູ່ ເຫັນແຕ່ມືພານໃຫຍ່ເພິ່ນນີ້ແຫຼະ. ເອົາ ຊິອ້ອຍປາອັນນີ້ເນາະ ອ້ອຍເຫຍື່ອປູອັນນີ້ກ່ອນ. ໂອ້ ອັນອ້ອຍເຮີໂພດອະ ເອົາອ້ອຍນີ້. ເອົາ ພານໃຫຍ່ເພິ່ນອ້ອຍປູແລ້ວ ຈະໄດ້ມາລຸ້ນນຳກັນເດີ ວ່າຊິໄດ້ບໍ່. ນີ້ບ່ອນອ້ອຍມັນ. ເນາະ ຖ້າລຸ້ນເບິ່ງ ຫາກໍໃສ່ເຫຍື່ອແລ້ວ ຈັກໜ້ອຍຊິລົງໄປຢາມວ່າຊິໄດ້ບໍ່. ເບິ່ງທຸກຄົນເອີຍ. ໄດ້ຢູ່ ປູນ້ອຍ.